ສະບາເນາະ ພີ່ນ້ອງເນາະ. ໂດຍ. ສາວນິດ ສະບາຍດີສາວນິດ. ຫຼົບຝົນແລ້ວບໍ່? ຫຼົບຝົນພີ່ນ້ອງເອີຍ ຝົນຕົກແຮງ ໄປຫຼົບຝົນກ່ອນເດີ. ໂດຍ ໂດຍ ໂດຍ. ດຽວຊິ ຊີວິດການເປັນຢູ່ຂອງນ້ອງເພິ່ນຫັ້ນ ກະອີ່ຕົນ ແບບວ່າເປັນລູກກຳພ້າຫັ້ນນະ ແບບວ່າຄືຂາດເສົາຫຼັກ. ໂດຍ. ເຫັນລະເຮືອນນ້ອງເພິ່ນກະດຸ້ງ ບາດນີ້ຫ້ອງນ້ຳນ້ອງກະບໍ່ມີ ແຕ່ເຮົາເປັນຜູ້ຍິງເນາະ ເຮົາຄືວ່າໄດ້ແຕ່ຝັນເນາະ ນ້ອງບຸດເນາະ. ໂດຍ. ແຕ່ວ່າເຮັດຫຍັງບໍ່ເປັນ ບໍ່ມີແຮງງານຜູ້ຊາຍທີ່ເປັນຫຼັກໃນເຮືອນຫັ້ນ ແຕ່ວ່າ ມີແຕ່ ໂດຍ ກະເຂົ້າໄປ ຊິເຂົ້າມາຫານ້ອງເພິ່ນຢູ່ເຮືອນຄົວພຸ້ນແຫຼະພີ່ນ້ອງ. ນີ້ກໍຝົນຕົກ ບໍ່ມີກໍຊິໃຫ້ນ້ອງເພິ່ນ ຊິເປັນດີໂດແພັກໜຶ່ງເນາະ ແລ້ວກໍເຂົ້າປຸ້ນຖົງໜຶ່ງພີ່ນ້ອງເອີຍ ຊິໃຫ້ນ້ອງເພິ່ນ. ມື້ນີ້ກໍມາແວະມາຫຼິ້ນມາຢ້ຽມມາຢາມນ້ອງເພິ່ນນີ້ແຫຼະ. ດຽວບ່າວມິກຊິຂຶ້ນໄປຫານ້ອງເພິ່ນເລີຍເນາະ. ໂອ້ ຝົນກໍຕົກ. ເຮັດຫຍັງນີ້? ແກງໜໍ່ໄມ້. ແກງໜໍ່ໄມ້. ໂດຍ. ໂດຍ ສະບາຍດີເດີ. ໂດຍ ສະບາຍດີ. ໂດຍ ມີຮູບໍ່ນີ້? ໂອ້ ພີ່ນ້ອງເອີຍ ນີ້ແກງໜໍ່ໄມ້ ດຽວກໍສຸກແຫຼະ. ໄຜ່ນ້ອງເພິ່ນ ນີ້ ໃຫ້ເບິ່ງພີ່ນ້ອງ ອັດຕະໂນມັດນະ ດອກໄຜ່ນີ້ກະ. ເຮືອນຄົວນີ້ ຝົນຕົກນີ້ຢູ່ໄດ້ຢູ່ບໍ່? ຄັນຝົນຕົກແຮງ ແຖວນີ້ຫັ້ນປຽກປຶດ ບັດແຖວນີ້ບໍ່. ໂອ້ ນີ້ ກິນໄດ້ບໍ່? ວ່າຊິເປັນຫວັດເປັນໄອນີ້ ນີ້ເນາະ. ມີເຂົ້າປຸ້ນກັບດີໂດແພັກໜຶ່ງເດີ. ໂດຍ ຂອບໃຈຫຼາຍໆເດີອ້າຍ. ໂດຍ ເອົາໄວ້ກິນພີ່ນ້ອງ ວ່າໃຫ້ນ້ອງເພິ່ນມີແຮງສູ້ນີ້ແຫຼະ. ເປີດພາບມາພີ່ນ້ອງເອີຍ ບັນຍາກາດຝົນກຳລັງຊິຕົກເນາະ. ມື້ນີ້ກະ ໂອ້ ຝົນກະພໍດີຊິຕົກມາລະພີ່ນ້ອງເອີຍ. ມື້ນີ້ກະວ່າຊິເຂົ້າໄປຫານ້ອງພິນກ່ອນເນາະພີ່ນ້ອງເນາະ ເພາະວ່າມາຢ້ຽມມາຢາມເພິ່ນນີ້ແຫຼະພີ່ນ້ອງເອີຍ. ກະທີມງານມາກະຫຼາຍຄົນຢູ່ ແຕ່ວ່າເຂົາກະໄດ້ອັບເດດໄປກ່ອນ ບ່າວມິກຊິເຂົ້າມາຕາມຫຼັງເນາະພີ່ນ້ອງເນາະ. ໂອເຄພີ່ນ້ອງ ຫັນໜ້າຫັນຕາມາທາງນີ້ກ່ອນເນາະພີ່ນ້ອງເນາະ. ກ່ອນອື່ນໝົດກະກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ພາຍໃນ ຫຼື ຢູ່ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວມິກ Channel ພີ່ນ້ອງເອີຍ. ມື້ນີ້ກະບ່າວມິກກະເຂົ້າມາຫານ້ອງພິນອີກເນາະພີ່ນ້ອງເນາະ. ກະຊິວົນວຽນແຖວນີ້ລະພີ່ນ້ອງເອີຍ ຍັງຢູ່ກັບນ້ອງພິນຄືເກົ່າຄືເດີມນີ້ແຫຼະ. ກະບໍ່ທັນໄດ້ໄປທາງໃດດອກພີ່ນ້ອງ ກະເຂົ້າມາມື້ນີ້ກະຄ່ຳແດ່ພີ່ນ້ອງເອີຍ ກະມາຫຼິ້ນນຳນ້ອງເພິ່ນ ວ່າມາອັບເດດນີ້ແຫຼະ ທາງນ້ອງພິນເພິ່ນວ່າທີມງານກະໄດ້ເຂົ້າມາແລ້ວເນາະພີ່ນ້ອງເນາະ. ທາງບ່າວເຈັບ ບ່າວຕູນ ແລ້ວກະບ່າວເມກ ແລ້ວກະອ້າຍບ່າວອານົງເພິ່ນ ນີ້ກະມີຂອງຝາກນີ້ແຫຼະ ຈະເປັນນີ້ພີ່ນ້ອງ ເຂົ້າປຸ້ນ ຝາກໃຫ້ນ້ອງພິນເພິ່ນ ຖືວ່າຊິເຂົ້າໄປຫານ້ອງເພິ່ນເນາະ ພໍໄດ້ໃຫ້ນ້ອງເພິ່ນໄດ້ກິນນີ້ແຫຼະພີ່ນ້ອງ. ເພາະວ່ານ້ອງເພິ່ນກະຄືເຫັນການເປັນຢູ່ກະບໍ່ໄດ້ມີຫຍັງກິນເນາະ ມີແຕ່ຄືວານນີ້ແຫຼະ ໄປຫາຜັກກັບນ້ອງເພິ່ນເນາະ ກະຄິດສົງສານພີ່ນ້ອງເອີຍ ເພາະວ່ານ້ອງເພິ່ນເລົ່າມາກະໄປຫາແຕ່ນ້ອຍ ຮອດໃຫຍ່ພຸ້ນແຫຼະ ຈົນສ່ຳພອງອາຍຸສ່ຳນີ້ ຫາເກັບຜັກຕາມລຳເຊ ຄືວ່າທີ່ບ່າວມິກໄປມື້ວານນີ້ຫັ້ນແຫຼະເນາະ ທີ່ໄດ້ເອົາລົງຄລິບໄປພີ່ນ້ອງ. ໂອເຄເນາະພີ່ນ້ອງ ດຽວບ່າວມິກຊິຂຶ້ນໄປຫານ້ອງພິນເລີຍ. ສະບາຍດີເດີ. ໂດຍ ມາສົດອີ່ສັງຢູ່ນີ້? ຝົນຕົກ ສະບາຍດີເດີເນາະ. ໂດຍ ສະບາຍດີພໍ່ໆ ໂດຍ ແມ່ໆ FC ທັງສອງບ່າວມິກ ສາວ ໂດຍ ສາວໜູນາກັບນ້ອງບຸດສະບາເນາະ ພີ່ນ້ອງເນາະ. ໂດຍ. ສາວນິດ ສະບາຍດີສາວນິດ. ຫຼົບຝົນແລ້ວບໍ່? ຫຼົບຝົນພີ່ນ້ອງເອີຍ ຝົນຕົກແຮງ ໄປຫຼົບຝົນກ່ອນເດີ. ໂດຍ ໂດຍ ໂດຍ. ດຽວຊິເຂົ້າໄປຫານ້ອງພິນກ່ອນພີ່ນ້ອງເອີຍ. ໄປ ໄປ ຊິຢູ່ນີ້ບໍ່? ຊິຢູ່ນີ້ບໍ່? ເດ້ ໂອ້ ສາລາແຄມທາງ ໄປຖາມນ້ອງເພິ່ນວ່າອັນໃດແດ່ທີ່ວ່າ ສິ່ງທີ່ວ່ານ້ອງເພິ່ນຂາດເຫຼືອ. ເພາະອີ່ຕົນນ້ອງເພິ່ນບໍ່ມີ ເນາະ ເວລາທີ່ວ່າເອື້ອຍຂຶ້ນໄປແລ້ວກະ ໂອ້ ມາຟັງເບິ່ງແບບວ່ານ້ອງເພິ່ນເລົ່າຊີວິດການເປັນຢູ່ຂອງນ້ອງເພິ່ນຫັ້ນ ກະອີ່ຕົນ ແບບວ່າເປັນລູກກຳພ້າຫັ້ນນະ ແບບວ່າຄືຂາດເສົາຫຼັກ. ໂດຍ. ເຫັນລະເຮືອນນ້ອງເພິ່ນກະດຸງ ບາດນີ້ຫ້ອງນ້ຳນ້ອງກະບໍ່ມີ ແຕ່ເຮົາເປັນຜູ້ຍິງເນາະ ເຮົາຄືວ່າລະໄດ້ແຕ່ຝັນເນາະ ນ້ອງບຸດເນາະ. ໂດຍ. ແຕ່ວ່າເຮັດຫຍັງບໍ່ເປັນ ບໍ່ມີແຮງງານຜູ້ຊາຍເດ້ ເປັນຫຼັກເຮືອນຫັ້ນ. ແຕ່ວ່າ ມີແຕ່ ໂດຍ ກະເຂົ້າໄປ ຖ້າເບິ່ງຫັ້ນແຫຼະ. ໂດຍ. ຖ້າເບິ່ງນຳກັນ ພີ່ນ້ອງ ວ່ານ້ອງພິນນີ້ຊິມີງົບບໍ່ ຫຼືວ່າມີຜູ້ໃຫຍ່ເຂົ້າຊ່ວຍເຫຼືອນ້ອງເພິ່ນບໍ່ ກະມີແຕ່ຖ້າເບິ່ງ. ຖ້າເປັນໄປໄດ້ ເອື້ອຍນີ້ຢາກໃຫ້ມີ ເພາະວ່າອີ່ຕົນນ້ອງເພິ່ນແຮງ. ກະຢາກໃຫ້ມີ ແຕ່ມັນບໍ່ມີກະຄືເກົ່າເນາະ. ກະອີງຕາມບຸນວາສະໜາເນາະ. ອີງຕາມ ແຕ່ວ່າບຸນຂອງນ້ອງເພິ່ນຫັ້ນແຫຼະ ຖ້າວ່ານ້ອງເພິ່ນມີບຸນສົມພົງກັບຜູ້ໃຫຍ່ໃຈບຸນ ກະອາດຈະເປັນໄປໄດ້ເນາະ. ໂດຍ. ແຕ່ວ່າເຮົາກໍມາອັບເດດຕາມວິຖີຊີວິດນ້ອງເພິ່ນຫັ້ນແຫຼະ. ໂດຍ. ຫາກບໍ່ມີໄມຊິໄດ້ຍິນຢູ່ບໍ່ເວົ້ານີ້? ຍິນຢູ່ ເອື້ອຍກໍສຽງແຮງຢູ່ ບໍ່ມີ. ດຽວບ່າວມິກຊິເຂົ້າໄປ. ໂດຍ. ນີ້ປຶກສາກັບທີມງານ ພີ່ນ້ອງເອີຍ. ໂດຍ. ໂອ້ລົມກັນຫັ້ນແຫຼະ ເພາະວ່າທາງຄອບຄົວນ້ອງເພິ່ນກະຄືເຫັນເນາະ. ແມ່ນ. ບັດນີ້ກະໄປຫາຜັກກູດນີ້ແຫຼະ ຫັ້ນແຫຼະ ບ່າວສາຍ ບ່າວສາຍ ບ່າວມິກເນາະ ກັບນ້ອງບຸດ ນ້ອງບຸດສະບາ ລຸຍໂຄກໄດ້ເນາະ ລຸຍໂຄກລຸຍປ່າ. ຢາກ ແບບວ່ານ້ອງເພິ່ນໂສກເສົ້າຫຼາຍນະ ພີ່ນ້ອງເອີຍ. ເພາະວ່ານ້ອງເພິ່ນພາໄປຫາຜັກກູດ ແຕ່ວ່າເຫັນນ້ອງເພິ່ນ ໂອ້ ຄືວ່າມີຄວາມສຸກເນາະ. ແມ່ນ ທີມງານ ເຫັນກະເຫັນວ່າເພິ່ນຍິ້ມແຍ້ມແຈ່ມໃສໄດ້ຫັ້ນນະ. ແມ່ນ. ເພາະວ່າເວລາທີ່ວ່າເອື້ອຍໄປສຳພາດເນາະ ຖ້າຫຼັກໆແລ້ວ ຖ້າເວົ້າເລື່ອງວ່າໃສ່ຄອບໃສ່ຄົວເນາະ ໃສ່ພໍ່ເພິ່ນ ຜູ້ທີ່ວ່າເພິ່ນເສຍໄປແລ້ວຫັ້ນນະ ນ້ອງເພິ່ນກະເສົ້າ ເອື້ອຍກະພະຍາຍາມບໍ່ຢາກເວົ້າເຖິງເພິ່ນຫັ້ນນະ. ໂດຍ. ເພາະວ່າຖ້າເວົ້າມາແລ້ວຊິພາໃຫ້ນ້ອງເພິ່ນມີ ແບບເຂົາເອີ້ນວ່າຈັ່ງໃດ ແບບຈິດໃຈແບບຫ່ວງຫາເນາະ ມີຄວາມທຸກຫັ້ນນະ. ມາລີຝົນພີ່ນ້ອງ ແຕ່ຝົນກໍບໍ່ແຮງດອກເນາະ. ແບບຝົນໄລ່ ນີ້ ຝົນແຫຼະ ຫຼັງຄາເຮືອນນ້ອງເພິ່ນກະ ດຸງແຮງ ດຸງແຮງພີ່ນ້ອງເອີຍ. ຢ້ານແຕ່ວ່າລົມຊ່ວງເດືອນ 8 ເດືອນ 9 ນີ້ເນາະ. ຖ້າວ່າພາຍຸເຂົ້ານີ້ ຊິເປັນນອນຈັກບໍ່ເນາະ. ໂດຍ. ຫອບຜ້າແຫຼະ ຄືນ້ອງເພິ່ນວ່າແຫຼະ. ໂດຍ. ຖ້າຝົນຍ້ອຍແຮງກໍໄດ້ເອົາຊາມເອົາອີ່ຫຍັງໂຕ່ງ. ໂດຍ. ໂຕ່ງ ພໍແບບວ່າບໍ່ໃຫ້ມັນປຽກຫັ້ນນະ. ພໍໄດ້ທຸເລົານີ້ແຫຼະ ຄັນບໍ່ກະເນາະ ຈັກຊິວ່າຈັ່ງໃດ ຄຶດແລ້ວກະອີ່ຕົນ. ຄັນຊິວ່າຈັ່ງໜຶ່ງ ນ້ອງພິນກັບນ້ອງຈັນທະນາກໍພໍໆປານກັນເນາະ ຂາດເສົາຫຼັກໝົດທັງສອງ. ຢ່າງໜ້ອຍກະແບບນ້ອງພິນເພິ່ນຂາດເສົາຫຼັກ ແຕ່ກະນ້ອງຈັນທະນາເພິ່ນມີ ກໍພໍໄດ້ວ່າໄດ້ຊ່ວຍກັນເນາະ. ໂດຍ. ແຕ່ນີ້ບໍ່ມີທັງສອງຫຼັງເລີຍບັດນີ້ ກະ ເພາະວ່າ ຖືວ່າພີ່ນ້ອງນະ. ແມ່ນ ພີ່ນ້ອງສາຍເລືອດ ແຕ່ວ່າ ສາຍເລືອດ ຄືວ່າ ຄັນວ່າແມ່ນ້ອງຈັນທະນາກໍເປັນເອື້ອຍຂອງນ້ອງພິນ ແຕ່ວ່າເພິ່ນລົງເຮືອນ ເອົາ ແມ່ນ ຫຼັງຈາກສ້າງຄອບຄົວກໍໄດ້ລົງເຮືອນ ແຕ່ຢູ່ໃກ້ໆກັນນີ້ແຫຼະພີ່ນ້ອງເອີຍ. ໂດຍ. ກໍຄືເຫັນແຫຼະຄວາມທຸກຍາກ. ແມ່ນ. ຄືວ່າແລ້ວຍັງເຫຼືອແຕ່ຜູ້ຍິງ. ແມ່ນ. ກະຖ້າແຮງມັນກະບໍ່ເຖິງເນາະ ເພາະວ່າເຮົາກະພື້ນຖານເຮົາກະເປັນຄົນບໍ່ມີແລ້ວຫັ້ນນະ ກະຄືວ່າ FC ກະເວົ້າຫຼາຍເນາະ ແນວວ່າໄປຫາຄົນທຸກມັນກະທຸກຫັ້ນນະ. ແຕ່ກະເຮົາກະມາເບິ່ງວ່າ ເຮົາມາແນມເຫັນວ່າມຸມມອງຂອງນ້ອງເພິ່ນມີຄວາມໂສກເສົ້າ. ໂດຍ. ມີຄວາມທີ່ວ່າ ຄຳວ່າຈັ່ງໃດ ແບບການໃຊ້ຊີວິດປະຈຳວັນແຕ່ລະມື້ເນາະ ມັນບໍ່ມີ ພີ່ນ້ອງເອີຍ ການຊິຢູ່ຊິກິນ ການທີ່ວ່າເຮົາຊິຢູ່ຊິນອນ ມັນກະພົບຄວາມຫຍຸ້ງຍາກຫຼາຍຢ່າງຫັ້ນນະ. ໂດຍ. ກໍເລີຍວ່າທາງທີມງານເຮົາລົງມາ ໃນເບື້ອງຕົ້ນທີ່ວ່າ FC ເພິ່ນກະໄດ້ວ່າ ທີມງານແຕ່ກ່ອນຄືວ່າບໍ່ທັນເຫັນມາ ຄືໃຫ້ທາງບ່າວອານົງ ແລ້ວກະບ່າວຕຽງທອງເພິ່ນມາເນາະ. ກະຄືວ່າແຫຼະ ຄືທາງສາວໜູນາ ສາວນິດ ບ່າວມິກ ບ່າວຊາຍເນາະ ກະປະສົບການ ກະຄຳເວົ້າຄຳວ່າ ກະບໍ່ທັນໄດ້ມີຫຼາຍ ກໍເລີຍວ່າໃຫ້ພວກ ທາງວ່າໃຫ້ພວກອ້າຍເພິ່ນເຂົ້າມາກ່ອນເນາະ ເພາະວ່າພວກອ້າຍເພິ່ນເຂົ້າມາເນາະ. ແມ່ນ. ກໍເລີຍວ່າມາຄືຈັ່ງຊີ້ແລ້ວ ກໍຈັ່ງວ່າທີມງານເຮົາຈັ່ງໄດ້ຄ່ອຍເຂົ້າມາຕາມຫຼັງ. ຈັ່ງໃດກໍຢາກຂໍໂທດ FC ເນາະ ຂໍໂທດໄດ້ ຂໍໂທດໄດ້ ທີ່ວ່າເຮົາເອງບໍ່ໄດ້ມາເປີດເປັນຕົວຕົນຂອງເຮົາເອງຫັ້ນນະ ເພາະວ່າເຮົາກໍຄືຮູ້ນີ້ແຫຼະວ່າເປັນນ້ອງໃໝ່ກໍແມ່ນເນາະ. ໂດຍ. ປະສົບການກໍບໍ່ທັນມີຫຼາຍ ກໍເຫັນຫຼາຍໆຄົນ FC ທີ່ວ່າເພິ່ນກໍບໍ່ຕິ ເພິ່ນເຂົ້າມາ ເພິ່ນກໍຄຳເວົ້າຄຳວ່າຂອງເພິ່ນ ເພິ່ນກໍຢາກໃຫ້ເຮົາມີປະສົບການເນາະ. ພໍໄດ້ແລກປ່ຽນກັບທີມງານ ພໍໄດ້ປຶກສາຫາລືກັບທີມງານ ກໍຄືເຫັນບອກກັນຫັ້ນນະ ມັນແບບວ່າ ເພາະ FC ເພິ່ນກໍຖາມມາຫຼາຍເດ້ ຊິເດີນສາຍໃດແທ້ ແຕ່ຖ້າຖາມວ່າສາວໜູນາຊິເດີນສາຍໃດ ກໍຄືສາຍທີ່ວ່າສາວໜູນາມາຄືຊຸມື້ນີ້ແຫຼະເນາະ. ຄືວ່າສາຍບຸນນີ້ແຫຼະພີ່ນ້ອງເອີຍ ມາຫາພີ່ໆນ້ອງໆ ຜູ້ທີ່ວ່າເພິ່ນດ້ອຍກວ່າເນາະ ໂດຍ ພົບຄວາມຫຍຸ້ງຍາກກວ່າ ວ່າເຮົາມີບໍ່ ເຮົາກໍບໍ່ມີ ແຕ່ກະຍັງວ່າ ກະບໍ່ໄດ້ເບິ່ງເພິ່ນອີກ ກະຄືວ່າກວ່າເຮົາຫັ້ນນາ ກະພໍວ່າໄດ້ມາຊ່ວຍເຫຼືອເພິ່ນ ເຮົາຊ່ວຍເຫຼືອຫຍັງບໍ່ໄດ້ ກະພໍໄດ້ ຄືຈັ່ງນີ້ແຫຼະເນາະ ໄດ້ມາອັບເດດໃຫ້ຜູ້ທີ່ວ່າເພິ່ນໃຈບຸນ ເພິ່ນທີ່ວ່າມີຄວາມທີ່ວ່າເມດຕາຕໍ່ເພື່ອນມະນຸດໂລກເນາະ ເພາະວ່າເພິ່ນໄດ້ຊ່ວຍ ພີ່ນ້ອງເອີຍ ບໍ່ເປັນສິ່ງໜຶ່ງກໍຕ້ອງແມ່ນສິ່ງໜຶ່ງເນາະ ອີງຕາມແຕ່ລະຜູ້ແຕ່ລະຄົນ ແຕ່ລະຜູ້ໃຫຍ່ເພິ່ນເນາະ. ກະມີແຕ່ວ່າຢາກໃຫ້ທາງບ່າວມິກເຂົ້າໄປອັບເດດນ້ອງເພິ່ນເລີຍ ເພາະວ່າຢ້ານຝົນຕົກແຮງເນາະ. ຝົນກໍເລີ່ມຕົກແລ້ວພີ່ນ້ອງເອີຍ ແມ່ນ ບ່າວມິກນີ້ແຫຼະຢືນແຂ່ງຝົນນະ ບ່າວມິກແຂ່ງຝົນ ດຽວບ່າວມິກຊິເຂົ້າໄປ ໂດຍ ຫານ້ອງພິນກ່ອນເດີ ໂດຍ ດຽວຈະເອົາມາ ໂອເຄ ໂດຍ ພີ່ນ້ອງ. ຕອນນີ້ກໍຝົນກຳລັງຕົກພີ່ນ້ອງເອີຍ ດຽວຊິຂຶ້ນໄປເລີຍ. ໂອເຄພີ່ນ້ອງເອີຍ ນີ້ກໍຊິເຂົ້າມາຫານ້ອງເພິ່ນຢູ່ເຮືອນຄົວພຸ້ນແຫຼະພີ່ນ້ອງ. ນີ້ກໍຝົນຕົກ ຊິມີ ບ່າວມິກກໍຊິໃຫ້ນ້ອງເພິ່ນ ຊິເປັນດີໂດແພັກໜຶ່ງເນາະ ແລ້ວກໍເຂົ້າປຸ້ນຖົງໜຶ່ງພີ່ນ້ອງເອີຍ ຊິໃຫ້ນ້ອງເພິ່ນ. ມື້ນີ້ກໍມາແວະມາຫຼິ້ນມາຢ້ຽມມາຢາມນ້ອງເພິ່ນນີ້ແຫຼະ. ດຽວບ່າວມິກຊິຂຶ້ນໄປຫານ້ອງເພິ່ນເລີຍເນາະ. ໂອ້ ຝົນກໍຕົກ. ເຮັດຫຍັງນີ້? ແກງໜໍ່ໄມ້ ແກງໜໍ່ໄມ້. ໂດຍ ໂດຍ ສະບາຍດີເດີ. ໂດຍ ສະບາຍດີ. ໂດຍ ມາຫານ້ອງເພິ່ນອີກແລ້ວພີ່ນ້ອງເອີຍ ບ່າວມິກ. ແກງໜໍ່ໄມ້. ໂດຍ ໃຜໄປຫາໜໍ່ໄມ້? ໜໍ່ໄມ້ນ້າສາວເອົາໃຫ້. ນ້າສາວ. ໂດຍ ໂອ້ ປູກໃໝ່ເດີ. ໂດຍ ກຳລັງຕົ້ມບໍ່ ຫຼືວ່າແກງ? ແກງ ແກງແລ້ວ. ໂດຍ ຕົ້ມຕອນເພນ ຕົ້ມປາ. ກິນເຂົ້າແລງບໍ່? ແກງກິນເຂົ້າແລງບໍ່? ໂດຍ ໃສ່ເບິ່ງແດ່ເບິ່ງ. ເອົາໄປ ເປີດໄດ້ບໍ່? ບໍ່ມີ. ໂອ້ ໂອ້ຍ ໝໍ້ກໍບໍ່ມີຮູບໍ່ນີ້? ໂອ້ ພີ່ນ້ອງເອີຍ ນີ້ແກງໜໍ່ໄມ້. ດຽວກໍສຸກແຫຼະ. ໄປໃສມື້ນີ້? ບໍ່ໄດ້ໄປໃສ ບໍ່ໄດ້ໄປໃສ. ໂດຍ ອໍ ລົມພັດອີ່ຫຼີ ໃຜກໍຢາກໄປວ່ານີ້. ຝົນກໍຕົກພໍກະເທີນພີ່ນ້ອງເອີຍ ຕົກແຮງກໍບໍ່. ຕົກສ່ຳໃດສ່ຳໜຶ່ງ. ມື້ນີ້ມີທີມງານມາຫາບໍ່? ມີ. ໃຜແດ່? ບ່າວອານົງ ບ່າວຈີບ ແລະ ບ່າວເມກ ແລະ ອີກຄົນໜຶ່ງ ບ່າວຕູນ ບ່າວຕູນ. ອໍ ບໍ່ຈື່ ລືມ. ພີ່ນ້ອງເອີຍ ແກງໜໍ່ໄມ້ ກິນແລງບໍ່? ໂດຍ. ມັກກິນຢູ່ບໍ່ແກງໜໍ່ໄມ້ນີ້? ມັກ ມັກ ມັກພິເສດເລີຍ ມັກພິເສດເລີຍ. ໂດຍ. ນ້ອງພິນເຮັດແກງໜໍ່ໄມ້ພີ່ນ້ອງເອີຍ ບໍ່ແມ່ນ ດຽວກໍສຸກແລ້ວບໍ່ນີ້? ດຽວກໍສຸກ ປຸງແລ້ວ ປຸງແລ້ວລະ ແລ້ວ ໃສ່ໝົດແລ້ວ ເຄື່ອງຫອມອີ່ສັງ ໃສ່ເບິດແລ້ວ. ນີ້ພີ່ນ້ອງ ເຄື່ອງຄົວເພິ່ນກະ ອີ່ສັງໂຕນີ້? ຕຳໝາກແຂ້ງ ຕຳໝາກແຂ້ງ. ໂດຍ. ໂອ້ ໂອ້ ແກງໜໍ່ໄມ້ ສຸກແລ້ວສ່ຳນີ້. ແລ້ວຊິປຸງ. ກໍຈັກສຸກ ສຸກແລ້ວ ສຸກເລີຍ ທັນໃຈເນາະ. ໂດຍ. ພີ່ນ້ອງເອີຍ ເບິ່ງດອກໄຜ່ນ້ອງເພິ່ນ ນີ້ໃຫ້ເບິ່ງພີ່ນ້ອງ ອັດຕະໂນມັດນະ ດອກໄຜ່ນີ້ກະ ເຮືອນຄົວນີ້ຝົນຕົກນີ້ຢູ່ໄດ້ຢູ່ບໍ່? ຄັນຝົນຕົກແຮງ ແຖວນີ້ຫັ້ນປຽກເບິດ ບັດແຖວນີ້ບໍ່. ໂອ້ ບ່ອນນີ້ນີ້ ໂດຍ ບໍ່ປຽກບໍ່? ບໍ່ ຄັນມັນພະມັນກະປຽກແຫຼະ. ອັກແນມເບິ່ງນີ້ ຄັນລົມມາທາງນີ້ນີ້ບໍ່ເຫຼືອເດ້ນີ້ເນາະ. ໂດຍ ບໍ່ເຫຼືອ ພີ່ນ້ອງ ປຽກ ຖ້າລົມພັດເຂົ້າມາໃສ່ບ່ອນນີ້ບໍ່ເຫຼືອເລີຍ. ນີ້ວ່າບໍ່ມີພາຍຸເນາະ. ໂດຍ. ຖ້າວ່າມີພາຍຸນີ້ບໍ່ເປັນຢູ່ ຕາມເບິ່ງກະ ກິນເລີຍບໍ່? ບໍ່. ບໍ່. ໃຫ້ມັນເຢັນ. ໃຫ້ມັນເຢັນກ່ອນ. ໂດຍ. ຊິຄ່ຳໆພຸ້ນຊິໄດ້ກິນ. ປົກກະຕິນີ້ຄືແລ້ວແຕ່ມັກເນາະ. ໂດຍ. ຄືບ່າວມິກນີ້ຊິປົງປັບນີ້ກິນປັບມັນໄດ໋ ເລື່ອງແກງໜໍ່ໄມ້ນີ້ທັນໃຈພີ່ນ້ອງ ແຕ່ວ່ານ້ອງເພິ່ນຊິປະມັນເຢັນ ຫຼືວ່າບໍ່ທັນຢາກເຂົ້າເນາະ ສ່ຳນີ້. ໂດຍ. ແຕ່ວ່າແກງປະພີ່ນ້ອງ ຄ່ຳ ນ້ອງເພິ່ນຢາກກິນເຂົ້າແລ້ວ. ນີ້ນ້ອງຜູ້ທີເທົ່າໃດນີ້? ຜູ້ຫຼ້າ. ນ້ອງຜູ້ຫຼ້າ. ໂດຍ. ອໍ ແປວ່ານ້ອງພິນນີ້ເປັນເສົາຫຼັກບໍ່ດຽວນີ້? ໂດຍ. ໃນເຮືອນນີ້ ເບິ່ງນ້ອງສອງຄົນເອງເນາະ. ໂດຍ. ກັບແມ່. ສາມຄົນ ສີ່ຄົນກັບຫຼານຜູ້ໜຶ່ງ. ໂອ້ ເອົາ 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 ໂອ້ ມີຫຼານມາຢູ່ນຳອີກ. ໂດຍ. ຫຼານຜູ້ໃດ? ລູກເອື້ອຍນີ້ແຫຼະ. ບໍ່ ລູກເອື້ອຍຢູ່ບ້ານອື່ນ. ໂອ້ ເຂົາມາຫາເງິນແລ້ວເຂົາມາຝາກໃຫ້ນ້ອງເບິ່ງ. ດຽວນີ້ເອື້ອຍຢູ່ບ້ານ ເອົາຜົວລົງໄປຢູ່ກັບຜົວ. ໂດຍ. ແຕ່ວ່າໄປເຮັດວຽກ. ໂດຍ. ບໍ່ມີຄົນເບິ່ງ ເລີຍມາຝາກຢູ່ນີ້. ໂດຍ. ອໍ ພໍດີຢູ່ຫ້າຄົນເນາະ. ໂດຍ. ຫ້າ ຫົກ ຫ້າ ຫ້າຄົນຢູ່ ຫ້າຄົນ. ແຕ່ວ່ານ້ອງນີ້ເປັນເສົາຫຼັກພີ່ນ້ອງເອີຍ ເພາະວ່າເພິ່ນແຫຼະໃຫຍ່ກວ່າໝູ່ໃນເຮືອນ. ແຕ່ວ່າກໍເບິ່ງແຍງກັນຫັ້ນແຫຼະກັບນ້ອງອີ່ຫຍັງ ກັບນ້ອງຈັນທະນາ ຫຼືວ່າແມ່ອັນນັ້ນ ແມ່ຈັນທະນາກັນເນາະ. ໂດຍ. ເຮັດນາກໍເຮັດນຳກັນບໍ່? ເຮັດນຳກັນ. ເຮັດນຳກັນນະ. ຄັກແຕ່ດອກໄຜ່ນີ້ແຫຼະ ໃສ່ດົນແລ້ວບໍ່ດອກໄຜ່ນີ້? ແມ່ນ. ເອີ ໂອເຄພີ່ນ້ອງ ມື້ນີ້ກໍມາຫຼິ້ນນຳນ້ອງເພິ່ນຄືເກົ່າແຫຼະພີ່ນ້ອງເອີຍ ແວ່ມາຢ້ຽມມາຢາມ ແຕ່ວ່າອົບອຸ່ນ ທີມງານມານີ້ ນ້ອງເພິ່ນກໍຄືວ່າມີຄວາມສຸກແດ່ບໍ່? ມີຄວາມສຸກແດ່. ບໍ່ເຫງົາເນາະ. ໂດຍ. ແຕ່ວ່າໄດ້ປົດປ່ອຍກັນບ່ອນນີ້ກໍນ້ອງເພິ່ນເຊົາເລີຍພີ່ນ້ອງເອີຍ. ດຽວມີໂອກາດຊິພາເຮັດກິດຈະການວຽກໃດວຽກໜຶ່ງ. ໂດຍ. ເພາະນ້ອງບໍ່ເຫງົາ. ນີ້ກະມາກັບທີມງານຫັ້ນແຫຼະ ແຕ່ວ່າທາງອ້າຍບ່າວອານົງ ຫຼືວ່າບ່າວເຈັບ ບ່າວມິກ ບ່າວຕູນກໍໄດ້ອອກເມືອແລ້ວເນາະ. ໂດຍ. ບ່າວມິກກໍຢູ່ອັບເດດຕໍ່ໂມງແລງພີ່ນ້ອງເອີຍ ແຕ່ວ່າບັນຍາກາດຕອນແລງ ຕອນນີ້ກໍຈະຄ່ຳແດ່ລະ ດຽວບ່າວມິກກໍຊິໄດ້ອອກເມືອຄືກັນຫັ້ນແຫຼະ. ກໍບໍ່ມີຫຍັງດອກ ຊິມາຝາກມາຕ້ອນນ້ອງເພິ່ນ ກໍຊື້ເລັກໆນ້ອຍໆນີ້ແຫຼະພີ່ນ້ອງເອີຍ. ເລົ່າໃຫ້ນ້ອງເພິ່ນກ່ອນ. ນີ້ ກິນໄດ້ບໍ່ ວ່າຊິເປັນຫວັດເປັນໄອນີ້. ນີ້ເນາະ ມີເຂົ້າປຸ້ນກັບດີໂດແພັກໜຶ່ງເດີ. ໂດຍ. ຂອບໃຈຫຼາຍໆເດີອ້າຍ. ໂດຍ ເອົາໄວ້ກິນພີ່ນ້ອງ ວ່າໃຫ້ນ້ອງເພິ່ນມີແຮງສູ້ນີ້ແຫຼະ. ໂດຍ. ມີແຕ່ເບິ່ງແມ່ຫັ້ນແຫຼະ ເບິ່ງແມ່ເບິ່ງນ້ອງເບິ່ງນຸ່ງ ເຮົາເປັນເສົາຫຼັກແລ້ວເດ້ເນາະ. ໂດຍ. ກະເບິ່ງພໍ່ແມ່ ເບິ່ງແມ່ເບິ່ງນ້ອງ ມີວຽກມີງານກະໄປເຮັດ ຖ້າເວລາພວກທີມງານ ຫຼືວ່າພວກອ້າຍບໍ່ໄດ້ມາກະໄປເຮັດກະໄດ້ເດີ. ໂດຍ. ແຕ່ວ່າຖ້າທີມງານຊິເຂົ້າມາ ເຂົາກະຊິຂອບນ້ອງຫັ້ນແຫຼະ. ໂດຍ. ຖ້າເລີຍວ່ານ້ອງມີວຽກບໍ່ ແບບວ່າທີມງານບໍ່ໄດ້ເຂົ້າມາ ກະມີວຽກມີສັງ ກະນ້ອງຢາກໄປກະໄປ. ໂດຍ. ແຕ່ວ່າເຮົາທີມງານກະບໍ່ໄດ້ບັງຄັບເນາະ. ໂດຍ. ວ່າຊິຢ່າໄປໄດ໋ ທີມງານຊິມາຖ່າຍຄລິບມື້ນີ້. ກະເຮົາກະເຮັດເປັນເວລານະ. ໂດຍ. ຖ້າມີວຽກກະເຮັດ ຖ້າບໍ່ມີກະເຮັດຢູ່ເຮືອນນີ້ແຫຼະ ອະນາໄມ. ເຮັດ ເຮັດຢູ່ເຮືອນ. ເບິ່ງນ້ອງກະຄືຊິຂະຫຍັນຢູ່ເນາະ. ໂດຍ. ເພາະວ່າຫຍ້າກາງບ້ານເພິ່ນນີ້ຫົກບໍ່ໄດ້ເພິ່ນວ່າ. ເມື່ອໃດເສຍເມື່ອນັ້ນ. ແຕ່ດຽວນີ້ເສຍບໍ່ໄດ້ນະ ແບບມັນປົ່ງຄືນອີກນະ ຝົນຕົກເດ້. ຝົນຍັງຕົກບໍ່? ໂດຍ. ໄດ້ແດດຈັ່ງເສຍເນາະ. ໂດຍ. ເພາະວ່າແດດເສຍແລ້ວມັນກໍຕາຍ. ຝົນກໍຕົກລິນເລີຍ. ນີ້ກໍຝົນຊິຕົກເນາະ ສົງໄສຊິໄດ້ເມືອແຂ່ງຝົນແລ້ວມື້ນີ້. ພໍດີຊິເປັນຫວັດເລີຍບໍ່ຈັກ. ເຈັບຫົວແດ່ ບ່າວເມກເອງເຈັບຫົວ ເລີຍບໍ່ໄດ້ເຂົ້າມາ ເຂົ້າມາຄ່ຳຫານ້ອງເພິ່ນ. ໂດຍ. ໂອເຄ ພີ່ນ້ອງ ມື້ນີ້ກະບໍ່ໄດ້ມີສາລະອີ່ສັງດອກພີ່ນ້ອງເອີຍ ມາຫານ້ອງມື້ນີ້ກະມາຄ່ຳແລ້ວ ນ້ອງເພິ່ນກະເຮັດວຽກເຮັດງານແລ້ວໝົດແລ້ວເນາະ. ໂດຍ. ກະມີແຕ່ນັ່ງຫຼິ້ນນຳນ້ອງເພິ່ນນັ້ນນີ້ແຫຼະພີ່ນ້ອງ ອັບເດດນ້ອງເພິ່ນນັ້ນນີ້ ເພາະວ່ານ້ອງເພິ່ນກະເຮັດວຽກແລ້ວໝົດແລ້ວ ຂອງກິນກະແລ້ວ ເຂົ້າກະໜຶ້ງແລ້ວບໍ່? ແລ້ວ. ແລ້ວໝົດແລ້ວນ້ອງ ຕັກນ້ຳລ້າງຖ້ວຍແລ້ວເບິດ. ແລ້ວໝົດ. ໂດຍ. ເປັນແມ່ສີເຮືອນໄດ້ເລີຍແນວນີ້ ບໍ່ໃຫ້ຂາດຕົກບົກຜ່ອງແລ້ວເນາະ. ໂດຍ. ມີຜູ້ບ່າວແອບມັກແລ້ວບໍ່ດຽວນີ້? ບໍ່ຮູ້. ບໍ່ຮູ້. ບໍ່. ມີແຟນແລ້ວ? ເອົາເລີຍ. ຮະ? ຊິຖາມ ນ້ອງຊື່ໆ ສ່ຳນ້ອງບໍ່ທັນມີດອກພີ່ນ້ອງເອີຍ. ອາຍຸກໍຍັງນ້ອຍ ຍັງຄິດກັບຊີວິດພຸ້ນແຫຼະເນາະ. ໂດຍ. ເພາະວ່າຄວາມຮັກກໍບໍ່ທັນຄິດດອກ ເພາະວ່າຍັງເບິ່ງແຍງພໍ່ແມ່ນີ້ແຫຼະ ນ້ອງນຸ່ງເພິ່ນກໍຍັງເປັນເສົາຫຼັກ. ກະຫຍອກນ້ອງເພິ່ນຊື່ໆເດີພີ່ນ້ອງ. ຢ່າງໜ້ອຍນ້ອງເພິ່ນຄິດຫຼາຍບໍ່ໄດ້. ບ່າວເວົ້າຫຍອກຊື່ໆເດີ. ໂດຍ. ບໍ່ເປັນຫຍັງ. ຖາມຫຼິ້ນຖາມຫົວນີ້ແຫຼະ ພໍບໍ່ໃຫ້ນ້ອງເຫງົາຫັ້ນນະ. ໂດຍ. ພວກບ່າວມານີ້ ເຫັນນ້ອງຍິ້ມຫົວກະດີໃຈນະ. ໂດຍ ດີໃຈ ເພາະວ່ານ້ອງກະເສົ້າມາຫຼາຍພີ່ນ້ອງເອີຍ ກະຢາກໃຫ້ຊີວິດນ້ອງເພິ່ນສົດໃສຫັ້ນແຫຼະ ບໍ່ຢາກໃຫ້ອຸກໃຫ້ອັ່ງເນາະ. ໂດຍ. ນີ້ກະຄືບ່າວມິກກະໄດ້ຍິນຂ່າວຢູ່ ຄືທາງນ້ອງເພິ່ນກະເປັນໜີ້ບໍ່ວະ? ໂດຍ. ກະເປັນໜີ້ນຳພໍ່ເນາະ. ໂດຍ. ພໍ່ຜູ້ເພິ່ນເສຍ ກະມີແຕ່ສູ້ໄປເດີ. ໂດຍ. ກະບໍ່ໃຫ້ຄິດຫຼາຍພີ່ນ້ອງ ເຮົາມີກະຕ້ອງມີມື້ໝົດຄືກັນຫັ້ນລະເນາະ. ໂດຍ. ມີແຕ່ສູ້ໄປ ດຽວສັກວັນຖ້ານ້ອງທຳຄວາມດີ ອາດຈະຄວາມດີເຂົ້າມາເອງ. ໂດຍ. ກະບ່າວມິກກະຊິມີແຕ່ສ່ຳນີ້ແຫຼະພີ່ນ້ອງ ກະຊິໄດ້ກັບກ່ອນແລ້ວເດີ. ໂດຍ. ເພາະວ່າຝົນກະຄືຊິຕົກ ແລ້ວຢ້ານຕົກແຮງ ຢ້ານຕອນແລງຊິຕົກແຮງກວ່ານີ້ອີກ. ຢ້ານຝົນຊິຕົກແຮງພີ່ນ້ອງ ດຽວຊິບໍ່ໄດ້ກັບບ້ານອີກ. ກະມີແຕ່ຊິກັບກ່ອນແລ້ວເດີ. ໂດຍ. ດຽວອ້າຍກະຊິໄດ້ອອກເມືອແລ້ວເດີ. ໂດຍ. ໂດຍ. ຂໍໃຫ້ທີມງານ ແລະ ພວກອ້າຍເດີນທາງປອດໄພ ໂຊກດີເດີ. ໂດຍ ຂອບໃຈເດີ. ສາທຸເດີ. ໂດຍ. ໂອເຄເນາະພີ່ນ້ອງ ບ່າວມິກກະຊິໄດ້ເດີນທາງກັບກ່ອນພີ່ນ້ອງເອີຍ ເພາະວ່າຝົນກະຊິຕົກແລ້ວນີ້ກະ ກ່ອນອື່ນໝົດກະຂໍຂອບໃຈ FC ຫຼືວ່າຜູ້ໃຫຍ່ໃຈບຸນທຸກໆທ່ານເນາະ ທີ່ເຂົ້າມາສູ່ຊ່ອງບ່າວມິກ ບໍ່ວ່າຊິຢູ່ພາຍໃນ ຫຼື ຢູ່ຕ່າງປະເທດ ກະຂໍອວຍພອນໃຫ້ FC ຫຼື ຜູ້ໃຫຍ່ໃຈບຸນ ຈົ່ງມີສຸຂະພາບແຂງແຮງ ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນ ໃຫ້ສົມດັ່ງໃຈປາດຖະໜາ ເຮັງໆ ປັງໆ ຢ່າເຈັບຢ່າຈົນເດີ ສາທຸ. ຄລິບນີ້ບ່າວມິກກະຊິໄດ້ເດີນທາງກັບກ່ອນເນາະພີ່ນ້ອງເນາະ ມີແຕ່ໄວ້ພົບພໍ້ກັນຄລິບໜ້າ ຄລິບຕໍ່ໆໄປພຸ້ນແຫຼະ. ຄລິບນີ້ກະຊິຂໍກ່າວຄຳວ່າສະບາຍດີເດີພີ່ນ້ອງ ບາຍບາຍ.